ບັນຍາກາດພູໂຫຼນ ໃນມື້ວັນທີ 18 ເມສາ 2025 ຫຼັງສົງການນະທຸກຄົນ. ທຸກຄົນໄດ້ຍິນສຽງນົກກະທາບໍ່? ຊ່ວງນີ້ນົກກະທາຢູ່ພູໂຫຼນກຳລັງຮ້ອງສະໜັ່ນຫວັ່ນໄຫວເລີຍ. ບັນຍາກາດຂຽວງາມ. ຕອນນີ້ບ່າວຕິງຢູ່ທີ່ທາງ ອັນ ນົກກະທາຢູ່ນີ້ເດ້ນີ້ນະ. ຕອນນີ້ຂ້ອຍຢູ່ທີ່ທາງຂຶ້ນພູໂຫຼນ ພາທຸກຄົນມາທ່ຽວພູໂຫຼນ. ບໍ່ໄດ້ອັບເດດດົນລະ. ໄປເບິ່ງບັນຍາກາດພູໂຫຼນປັດຈຸບັນນີ້ເປັນຈັ່ງໃດ? ຂຽວທົ່ວເບິດພູແລ້ວບໍ່? ມີນົກກະທາຮ້ອງ. ດຽວຊິໄປຕາມລ່າຮັງນົກກະທາເບິ່ງ. ບັນຍາກາດຟ້າຫຼັງຝົນ ມື້ວານນີ້ຝົນຕົກໜັກ ໄຊສົມບູນ ແລະເຮັດໃຫ້ສະພາບຫຍ້າຄືດ້ານຫຼັງເຮົານີ້ຂຽວຂະຈີເລີຍເນາະ ຂຽວຂະຈີ. ຖືວ່າເລີ່ມຮອດລະດູພູໂຫຼນຂຽວແລ້ວທຸກຄົນ. ດຽວພາທຸກຄົນຍ່າງຂຶ້ນໄປ ຂີ່ລົດຂຶ້ນໄປ ບໍ່ແມ່ນຍ່າງ. ຕິດຕາມຊົມກັນເດີ ອັບເດດພູໂຫຼນໄຊສົມບູນນຳກັນທຸກຄົນ. ບັນຍາກາດຕອນນີ້ແດດກຳລັງໄດ້ເລີຍ ສວຍງາມອີ່ຫຼີທຸກຄົນ. ໂອ້ ຂຽວ ຂຽວຂະຈີ. ຫຍ້າກຳລັງແບບລຽບໆ ຄ້າຍໆຄືເອົາຈັກຕັດຫຍ້າມາຕັດນີ້ ສັ້ນໆເລີຍ. ງົວຄວາຍກໍມີແຕ່ໂຕຕຸ້ຍໆ ກິນຫຍ້າຢູ່ນີ້ ຫຍ້າອ່ອນໆ. ໂອ້ຍ ງາມອີ່ຫຼີ. ຊ່ວງນີ້ເວລາ 4 ໂມງ 00 ນາທີ 4 ໂມງແລງ 16 ນາລິກາ. ງາມທຸກຄົນ. ງົວຄວາຍກິນຫຍ້າເຕັມເລີຍ. ແຕ່ວ່າມື້ນີ້ນັກທ່ອງທ່ຽວມາທ່ຽວບໍ່ຫຼາຍ ເນື່ອງຈາກວ່າມັນຫາກະວິດສົງການ ນັກທ່ອງທ່ຽວຈາກຕ່າງແຂວງກໍຍັງມາບໍ່ຫຼາຍ. ຈັກໜ້ອຍເດືອນ 5 ນີ້ເຂົາເຈົ້າເລີ່ມມາແລ້ວ ເລີ່ມມີທົວ ມີກຸ່ມທົວເຂົ້າມາທ່ຽວໄຊສົມບູນ. ບັນຍາກາດດ້ານຫຼັງ ໂອ້ ສວຍງາມທຸກຄົນ. ວິວບັນຍາກາດກັບວິວງາມ ອາກາດເຢັນ ເຢັນດີ ພໍດີເລີຍສ່ຳນີ້ບັນຍາກາດ. ສັງເກດເບິ່ງ ຂະໜາດຂ້ອຍຍັງນຸ່ງເສື້ອແຂນຍາວ ຄືບ່ອນອື່ນນີ້ໄປນຸ່ງຈັ່ງຊີ້ບໍ່ໄດ້ເລີຍ. ຂ້ອຍຊິຍ່າງໄປຖ່າຍຮູບຢູ່ອັນພູໜ່ວຍນັ້ນ ເວລາມັນຖ່າຍອອກມາມັນຈະງາມເດ້ ວິວມັນ. ເຖິງວ່າຫຼາຍຄົນຍັງບໍ່ທັນໄດ້ເຄີຍສຳຜັດ ສ່ວນຫຼາຍເຂົາຈະມາແຕ່ພູໜ່ວຍນີ້. ດຽວຊິຍ່າງໄປ. ບັນຍາກາດໄດ້ເລີຍທຸກຄົນ. ໂອ້ໂຫ ຂຽວຂະຈີ. ແສງແດດສ່ຳນີ້ພໍດີງາມ ເພາະມັນແບບ ໂອ້ ກະທົບໃສ່ໜ້າດິນນະ ມັນແບບເປັນເງົາສະທ້ອນ ແບບດຳແບບຂຽວໄປນຳ. ຄັກໆ ຕົວຈິງງາມກວ່ານີ້ ຕົວຈິງງາມກວ່າຢູ່ໃນກ້ອງອີກທຸກຄົນເດ້. ເພື່ອວິວທີ່ສວຍງາມ. ຕອນນີ້ເຮົາກໍຍ່າງມາໃກ້ຊິຮອດພູໜ່ວຍນີ້ແຫຼະ. ດຽວມັນຕ້ອງໄດ້ຍ່າງລັດມາຕາມທາງລຸ່ມ. ມັນຊິເດີນທາງງ່າຍກໍສະເພາະແຕ່ຊ່ວງຈັ່ງຊີ້ແຫຼະ ແຕ່ວ່າຖ້າຍາມຝົນ ຍາມຝົນແຫຼະ ຫຍ້າມັນຈະຍາວ ມັນຈະມາຍາກໄດ໋. ນີ້ ມັນເປັນທາງຮ່ອມຄວາຍ ໂຕຄວາຍ ເຂົາເຈົ້າຍ່າງ ມັນຍ່າງບາງ ແລ້ວກໍຊິປີນພູຂຶ້ນໄປອີກ. ຖືວ່າຕອນນີ້ເຮົາມາຢູ່ກາງເຂົາເລີຍ ບໍ່ເຫັນຫຍັງເລີຍ. ແຕ່ວ່າເວລາຂຶ້ນເທິງພູ ເຮົາກໍຈະເຫັນວິວ. ໄປ ມາເບິ່ງນຳກັນວ່າມັນຊິງາມສ່ຳໃດ. ແຖວນີ້ມັນກໍຊິເປັນບວກເດ້ ຍາມຝົນມາບໍ່ໄດ້ໂລດ. ໄປ ດຽວເຮົາຊິໄຕ່ຂຶ້ນ. ໂອ້ ຊັນເຕີບເລີຍນີ້. ໄປ ໄປ ດຽວຍ່າງຂຶ້ນໄປທຸກຄົນ. ໂອ້ໂຫ ຊັນຄືກັນເດີນີ້ເດີ. ທາງທີ່ຄົນເຂົາບໍ່ຢາກມາຈັກເທື່ອ ແຕ່ບ່າວຕິ່ງຍ່າງມາ ແນະນຳຕ້ອງໃສ່ເກີບແບບນີ້ເດີ ເກີບອັນນ່າ ເກີບເທວບໍ່ ຫຼືວ່າເກີບມັນມີໜາມນະ ເກີບເດີນປ່ານະ ເວລາປີນພູມັນຈະບໍ່ເມື່ອຍ. ມານະ ຕອນນີ້ກໍວິວເລີ່ມງາມອອກແລ້ວທຸກຄົນ ເຫັນບໍ່? ຄຸ້ມຄ່າບໍ່ວິວບ່ອນນີ້? ຊັນຂະໜາດ. ໂອ້ ລົມເປັນລົມ. ເມື່ອຍທຸກຄົນ. ແຕ່ວ່າເສັ້ນທາງມັນກໍມີທາງໄປຢູ່ໃດ໋ ແຕ່ວ່າມີແຕ່ໂຕງົວມາໄດ້ ເສັ້ນນີ້ນະ ເດ້ ມີທາງອ້ອມໄປ ສຽງນົກກະທາຮ້ອງມັນ. ຕອນນີ້ບ່າວຕິ່ງຂຶ້ນມາຮອດຈອມພູທີ່ວ່າຂ້ອຍຢາກມາຮອດແລ້ວ. ໂອ້ ບັນຍາກາດດ້ານຫຼັງງາມບໍ່ນີ້? ຖືວ່າເຮົາຫຼຽວເບິ່ງທາງດ້ານນີ້ກໍຊິເປັນ ມັນມີຟາມແກະໄດ໋ຢູ່ນີ້ ແຕ່ຂ້ອຍບໍ່ເຄີຍເຂົ້າໄປຈັກເທື່ອເນາະ. ດ້ານນີ້ກໍຊິມີປ່າແປກ ທາງດ້ານຫຼັງນີ້ກໍເປັນໜອງ ໜອງສະ ບໍ່ປຸກຈັກເທື່ອໜອງນີ້ ເອີ້ນໜອງເງືອກ ແລ້ວກໍຫໍໄອເຟວ. ຖືວ່າບັນຍາກາດໂດຍລວມບ່ອນນີ້ດີສຸດ ເຮົາຖ່າຍຮູບອອກມາກໍງາມໄດ໋ບ່ອນນີ້ ວິວບ່ອນນີ້ ນີ້ ແຕ່ວ່າເສຍດາຍ ແຕ່ວ່າທາງມານີ້ຍາກໆໜ້ອຍໜຶ່ງ ແຕ່ວ່າຖ້າມາຊ່ວງຈັ່ງຊີ້ນີ້ນະ ຄືຊ່ວງເດືອນ 5 ນີ້ ຊ່ວງຝົນມັນບໍ່ທັນໄດ້ຕົກແຮງນີ້ ມາໄດ້ທາງນີ້ ປີນພູຂຶ້ນມາໄດ້ເນາະ. ແຕ່ວ່າຍາມຝົນກໍມາໄດ້ຄືກັນ ແຕ່ມັນກໍຊິລຳບາກໜຶ່ງ ເພາະວ່າທາງມັນຊັນເດ້ ບ່ອນເຂົາຂຶ້ນມານະ. ຖືວ່າສະພາບໂດຍລວມງາມ ດຽວຖ່າຍຮູບໄປເບິ່ງ. ໂອ້ ມັນເຫັນແບບຈອມພູເລີຍບ່ອນນີ້ ງາມສຸດເລີຍ. ເຫັນບໍ່? ປົກກະຕິແຫຼະ ເຂົາເຈົ້າຈະມາແຕ່ພູໜ່ວຍນີ້ ນີ້ມາຖ່າຍຈອມບ່ອນນີ້ ແລ້ວກໍຍ່າງ ເຮົາຍ່າງລົງມາກໍໄດ້ນີ້ ຍ່າງລັດຊື່ລົງມານີ້ຄັກ. ພາບມຸມນີ້ຫັ້ນ ທຸກຄົນສັງເກດເບິ່ງວ່າ ມັນຢູ່ໃນປີ້ພູໂຫຼນນະເນາະ ເຂົາເຈົ້າຈະຖ່າຍຈາກມຸມນີ້ແຫຼະ. ເຊິ່ງວ່າຫຼາຍຄົນບາງທີມາເບິ່ງກັບອັນນ່າ ປີ້ກັບພາບແບບມັນບໍ່ຕົງປົກຫັ້ນນະ ວ່າເຂົາຖ່າຍມຸມໃດ ຄືຢູ່ຈຸດນີ້ເນາະ ມັນອອກມາຈະງາມເລີຍບ່ອນນີ້ ມັນຈະແນມເຫັນຈອມພູ ແລ້ວກະສາຍພູເປັນແບບເປັນເສັ້ນໂຄ້ງລົງມາ ໂອ້ຍ ງາມ. ຖ້າແດດອອກໜ້ອຍໜຶ່ງນີ້ ໂອ້ ແສງນີ້ໄດ້ເລີຍນີ້. ນີ້ສະພາບໂດຍລວມ ທີ່ສຳຄັນເວລາເຮົາຖ່າຍຮູບອອກມາ ເຮົາກໍບໍ່ເຫັນ ມັນຈະບໍ່ເຫັນບ້ານພັກ ແລ້ວບໍ່ເຫັນສິ່ງກໍ່ສ້າງ ຄ້າຍໆຄືແບບເຮົາຢູ່ໃນດົງພູໂຫຼນ ງາມເລີຍ ງາມເລີຍທຸກຄົນເອີຍ. ຕອນນີ້ກໍລົມພັດເຢັນດີ ເຢັນເປັນເຢັນ. ທາງນີ້ກໍຊິມີໄຮ່ນາເດ້ ມີທົ່ງນາເນາະ ທົ່ງນາ. ມື້ນີ້ມັນຈະໃກ້ກັນກັບຖະແຫຼງຂ່າວວັດທະນະທຳແຂວງໄຊສົມບູນ ເຂົາເຮັດທາງຂຶ້ນປູຢາງຂຶ້ນໄປລະ. ບໍ່ຮູ້ວ່າອະນາຄົດຊິເຮັດຫຍັງ ບ່າວຕິ່ງກໍບໍ່ແນ່ໃຈຄືກັນ. ໂອ້ ດອກອີ່ຫຍັງທຸກຄົນ ອັນນີ້ ເຮົາກໍເຄີຍເຫັນ ບັນຍາກາດຢູ່ເທິງພູ. ອໍ ງາມເລີຍ ເປັນທົ່ງ ມີໄວລຸ້ນມາຖ່າຍຮູບນຳ. ງາມອີ່ຫຼີທຸກຄົນ. ລະຫວ່າງທາງໄປພູໂຫຼນ ເບື້ອງຖະແຫຼງຂ່າວວັດທະນະທຳ ເຫັນມັນຂາວຜຸນັ້ນນີ້ ຄິດວ່າມັນເປັນອີ່ຫຍັງ. ມາເບິ່ງໃກ້ໆແທ້ໆດອກນີ້ ແຕ່ວ່າມັນປິວເດ້ ມັນປິວເດ້ນີ້. ໂອ້ ສວຍງາມເລີຍ ສວຍ ສວຍ. ບັນຍາກາດອີກມຸມໜຶ່ງຂອງເມືອງອະນຸວົງ ແຂວງໄຊສົມບູນ ລະຫວ່າງທາງໄປພູໂຫຼນ ທາງດ້ານຖະແຫຼງຂ່າວວັດທະນະທຳ ລະຫວ່າງຂ້າງທາງ ຈະເຫັນດອກອັນນີ້ຂາວງາມເລີຍຢູ່ເທິງພູ ບໍ່ຮູ້ວ່າຊື່ດອກຫຍັງ. ໂອ້ ຂາວເລີຍ. ໄດ້ອີກແບບ ບັນຍາກາດອີກແບບໜຶ່ງ ໜ້າຈະມີແຕ່ຊ່ວງນີ້ແຫຼະ. ແຕ່ຢູ່ໄຊສົມບູນມານີ້ ຫາກເຄີຍເຫັນຄືກັນນີ້ ດອກເລົ້າບໍ່ ດອກອີ່ສັງ ງາມເລີຍທຸກຄົນ ງາມເລີຍ. ໂອ້ ບັນຍາກາດໄດ້ ມັນຈະຢູ່ເທິງພູເນາະ. ອັນນັ້ນຄືຈະເປັນທາງໃຫຍ່ ສັດໃສ່ຊື່ຫໍຫຼັກເມືອງ. ອັນນີ້ຄືບັນຍາກາດຕົວເມືອງ. ອໍ ຂາວງາມຂະໜາດ ຂາວ ຂາວ. ຄັກອີ່ຫຼີທຸກຄົນ. ໄປ ບັດນີ້ດຽວເຮົາມາຕິ່ງຊິພາໄປເບິ່ງດອກກະຈຽວຢູ່ເທິງພູໂຫຼນ ເຊິ່ງເຮົາຈະໄປທາງຖະແຫຼງຂ່າວວັດທະນະທຳ. ອັນນີ້ຄືບັນຍາກາດລະຫວ່າງຂ້າງທາງ ນີ້ຢູ່ຈຸດນີ້ເລີຍທຸກຄົນ. ຖ້າວ່າບໍ່ຮູ້ເສັ້ນທາງມາ ຄືຢູ່ເບື້ອງນີ້ ນີ້ເສັ້ນທາງ. ທາງຂຶ້ນໄປຖະແຫຼງຂ່າວວັດທະນະທຳ ຄື ໄປ ດຽວໄປພໍ້ກັນຢູ່ພູໂຫຼນອີກ ໄປເບິ່ງດອກກະຈຽວ. ຕອນນີ້ເຮົາກໍມາອີກມຸມໜຶ່ງຂອງພູໂຫຼນ ດອກກະຈຽວບານແລ້ວທຸກຄົນ. ໂອ້ ຄັກອີ່ຫຼີ ດອກກະຈຽວບານ ງາມເຕັມທີ່ເລີຍ ສີບົວ ມັນກຳລັງບານ ເກັບໄປລວກ ຈ້ຳແຈ່ວກິນຄັກສຸດ. ນີ້ ດອກກະຈຽວ ລະດູດອກກະຈຽວບານ ເທິງພູໂຫຼນ. ນີ້ ຖືວ່າເປັນອີກມຸມໜຶ່ງຂອງພູໂຫຼນ ທີ່ວ່າບ່າວຕິ່ງຢາກມາຖ່າຍທຳໃຫ້ເບິ່ງ. ແທ້ຈິງແຕ່ລະປີເຫັນຫຼາຍເດ້ ແຕ່ດຽວນີ້ເຂົາເຈົ້າ ແຕ່ກ່ອນນັ້ນເຂົາເຈົ້າບໍ່ຮູ້ກິນແຖວນີ້ ເຂົາເຈົ້າເລີຍບໍ່ແຕະຕ້ອງຫຍັງ ມີແຕ່ເກັບໄປ ໄປຖ່າຍຮູບຖ່າຍຫຍັງຊື່ໆ ປານບ້ານຊື່. ແຕ່ດຽວນີ້ເຂົາເຈົ້າຮູ້ກິນແລ້ວ ເຂົາເຈົ້າມາເກັບເອົາໄປກິນຫຼາຍເລີຍ. ບານເບິດແຖວນີ້ ດອກກະຈຽວ. ເຊື່ອວ່າຫຼາຍໆບ່ອນກະເກີດຄືກັນ ເພາະວ່າຊ່ວງນີ້ຝົນຕົກໃໝ່ ຈະມີດອກກະຈຽວຫຼາຍ. ເດີມແທ້ແຫຼະ ບ່ອນທີ່ຫຼາຍທີ່ສຸດ ຄືບ່ອນສວນສະຕໍເບີຣີທາງໜ້າເຮົານີ້ ແຕ່ວ່າປັດຈຸບັນນີ້ຄືຊິແມ່ນເຊົາປູກແລ້ວ ສະຕໍເບີຣີນີ້ ເປັນສວນຮ້າງເລີຍ. ມັນບໍ່ເໝາະສົມນະ ປູກພືດແບບຢູ່ພູໂຫຼນນີ້ ເພາະວ່າມັນເປັນດິນບໍ່ງາມ ມັນເປັນດິນໜຽວ ດິນແຂງ. ຄັນມັນເກີດນີ້ ຕົ້ນໄມ້ມັນເກີດແລ້ວ ອັນນີ້ມັນເກີດແຕ່ຫຍ້າ. ພຸ້ນ ບັນຍາກາດເບື້ອງນັ້ນເຂົາເຈົ້າລ້ຽງຄວາຍ. ໂອ້ ແຖວນີ້ຍັງຂຽວງາມເລີຍທຸກຄົນ ຂຽວໄດ້ໃຈເດ້ ບັນຍາກາດພູໂຫຼນ. ບ່ອນນັ້ນມີຄົນແຄມປິງອີກ. ພໍດີຫຍ້າມັນບໍ່ຍາວ ຫຍ້າພໍດີແບບ ເປັນຕາມານອນຫຼິ້ນເວົ້າອີ່ຫຼີນີ້ ແຖວນີ້ເດ້. ບາງຢ່າງເຮົາໄປຫຼິ້ນຢູ່ຈຸດນັ້ນ. ໂອ້ໂຫ ໂອ້ ຂີ່ລົງໄປນີ້ຕົກພູເດ້. ອີກດ້ານໜຶ່ງ ອີກດ້ານໜຶ່ງຂອງພູຫົວໂລ້ນ ສະວິດເຊີແລນລາວ. ບັນຍາກາດເຢັນສະບາຍທຸກຄົນ. ເບື້ອງນັ້ນເຂົາເຈົ້າຫຼິ້ນ ເຂົາເຈົ້າປາຕີ້ບໍ່ນະ ຕັ້ງແຄມ. ຄັກທຸກຄົນ ຄັກ ບັນຍາກາດຊ່ວງນີ້. ມື້ນີ້ລົມໆ ຄືຝົນຊິຕົກໃນມື້ນີ້. ລໍລຸ້ນນຳກັນເບິ່ງວ່າຝົນຊິຕົກບໍ່. ຢາກໃຫ້ຝົນຕົກນະ ເພາະວ່າຕອນແລງນີ້ພໍຊິໄດ້ໄປກາຂຽດ ໄປໄຕ່ຂຽດຫາກິນ. ອັນນີ້ຄືພາບບັນຍາກາດໂດຍລວມຂອງພູຫົວໂລ້ນ ເມືອງໄຊສົມບູນ ທີ່ວ່າບ່າວຕິ່ງພາມາອັບເດດບັນຍາກາດໃຫ້ທຸກຄົນໄດ້ຕິດຕາມຊົມເບິ່ງເນາະ. ຊ່ວງນີ້ກໍຊິມີ ຊ່ວງນີ້ພູຫົວໂລ້ນກໍຊິຫຍ້າຂຽວ ດອກກະຈຽວກໍບານ ແລ້ວກໍມີດອກຫຍ້າທີ່ວ່າມັນບານແຕ່ຕາມທາງທີ່ເຮົາຂີ່ລົດມານີ້ ໂອ້ ສວຍງາມ. ຖືວ່າເປັນອີກມຸມໜຶ່ງຂອງແຂວງໄຊສົມບູນ ທີ່ວ່າໃກ້ຈະຮອດໜ້າຝົນແລ້ວເນາະ. ທຸກສິ່ງທຸກຢ່າງກະຂຽວງາມເນາະ ຕົ້ນໄມ້ໃບຫຍ້າກະຊື່ນບານ. ແຕ່ທີ່ສຳຄັນ ອາກາດຍັງໜາວຄືເກົ່າ ບໍ່ມີຍາມຮ້ອນເລີຍ ໄຊສົມບູນ. ເດັກນ້ອຍເຂົາເຈົ້າລ້ຽງຄວາຍ ລ້ຽງງົວ ໂອ້ ສະໜຸກສຸກສະບາຍເລີຍ ຢູ່ຈຸດນີ້. ງົວຄວາຍມັນກໍກິນຫຍ້າສະບາຍເນາະ ມັນອີ່ມເລີຍ ມັນ ກໍຊິວ່າແລ້ວ ມັນເປັນບຸບເຟເລີຍນະ ຢູ່ຈຸດນີ້ນະ. ສ່ຳຊິກິນເລີຍຫຍ້າ. ໂອ້ ເປັນໂຕໆ ພຸ້ນນະ ຄວາຍກະ ຝູງງົວຝູງຄວາຍມັນກິນຫຍ້າ ໂອ້ ສະໜຸກເລີຍມັນ ສ່ຳຊິກິນເລີຍ. ລ້ຽງງົວລ້ຽງຄວາຍຢູ່ພູຫົວໂລ້ນນີ້ຈະແມ່ນສະບາຍຂະໜາດ ມີຫຍ້າໃຫ້ກິນເຕັມພູ. ມີແຕ່ເຮັດຮົ້ວລ້ອມໄວ້ຢູ່ຕີນພູ ແລ້ວກໍປ່ອຍມັນເລີຍ ໃຫ້ມັນກິນບຸບເຟເລີຍ. ແຕ່ວ່ານ້ຳນະ ມັນມີຫ້ວຍນ້ຳ ໄຄແນ່ ມັນມີຮ່ອງນ້ຳຢູ່ທາງລຸ່ມ ມັນກໍລົງໄປກິນນ້ຳຢູ່ຫັ້ນ. ຄັກອີ່ຫຼີ. ສຸດຍອດ. ອັນນີ້ກໍຄືບັນຍາກາດພູຫົວໂລ້ນ ເມືອງນາວົງ ແຂວງໄຊສົມບູນ ທຸກຄົນ. ຖືວ່າບ່າວຕິ່ງກໍມາອັບເດດບັນຍາກາດໃຫ້ທຸກຄົນໄດ້ເບິ່ງວ່າ ສະພາບໂດຍລວມຂອງພູຫົວໂລ້ນໃນຕອນນີ້ ຫຍ້າຂຽວແລ້ວເດີ. ຖືວ່າຜູ້ໃດຢາກມາທ່ຽວໄຊສົມບູນໃນຊ່ວງນີ້ກໍມາໄດ້ ພູບໍ່ດຳຄືແຕ່ກ່ອນແລ້ວເນາະ. ກໍຝາກທຸກຄົນຕິດຕາມຊົມ ແລ້ວກໍເຊີນຊວນທ່ຽວແຂວງໄຊສົມບູນນຳກັນເດີ ໃນຊ່ວງໜ້າຝົນ. ສຳລັບຄລິບວິດີໂອນີ້ກໍຊິຝາກໄວ້ສ່ຳນີ້ ຊິໄດ້ກັບກ່ອນບັດນີ້. ພົບກັນຄລິບວິດີໂອໜ້າ ມື້ນີ້ຂໍຕົວລາໄປກ່ອນ ສະບາຍດີ.